ນ ລົດແອດໂຕ້ 2 ຄັນທີ 3 ທີ່ອ້າຍວິນແຈກ. ດຽວເຮົາຈະໄປສົ່ງມອບລົດໃຫ້ລູກຄ້າເຖິງທີ່ເລີຍເນາະ. ດຽວບັນຍາກາດຈະເປັນແນວໃດ ທຸກຄົນໄປເບິ່ງກັນ. ດຽວອີກຈັກໜ່ອຍເຮົາຈະໄປສົ່ງມອບລົດພ້ອມອ້າຍວິນກັນ. ກຽມເບິ່ງກັນເດີ ໂສມໜ້າຜູ້ໂຊກດີຈະເປັນແນວໃດ. ພ້ອມແລ້ວທຸກຄົນ ໄປກັນ. ຕອນນີ້ເຮົາກຳລັງໄປສົ່ງມອບລົດໃຫ້ລູກຄ້າ. ໄປແລ້ວ ໄປແລ້ວ ລົດງາມໆໃໝ່ໆ ແອດໂຕ້ 2 ຄັນນີ້ ເປັນລົດໄຟຟ້າ 100% ທີ່ວ່າຂາຍດີທີ່ສຸດຂອງຮ້ານເຮົາ ແລະ ອ້າຍວິນກໍເລືອກເປັນແອດໂຕ້ 2 ຄັນນີ້ທີ່ວ່າມາແຈກໃຫ້ລູກຄ້າ. ບໍ່ຮູ້ວ່າລູກຄ້າຈະຕື່ນເຕັ້ນບໍ່ ແຕ່ວ່າຕິບນີ້ຕື່ນເຕັ້ນແຮງຕອນນີ້. ຢາກເບິ່ງໜ້າຜູ້ໂຊກດີກັນແລ້ວ ໄປເບິ່ງກັນ. ຮອດແລ້ວເດີທຸກຄົນ ນີ້ ຕື່ນເຕັ້ນແຮງຕອນນີ້ ຍັງບໍ່ທັນເຫັນໜ້າລູກຄ້າເທື່ອເດີ. ກຽມເຊີໄພ ກຽມເຊີໄພ. ຕອນນີ້ເຮົາຢູ່ທີ່ຕະຫຼາດເຂດເດີທຸກຄົນ ມາສົ່ງມອບໃຫ້ຢູ່ນີ້ເລີຍ. ຍັງບໍ່ທັນເຫັນໜ້າລູກຄ້າເທື່ອເດີ ແບບຕອນນີ້ເຊີໄພແຮງ ກຽມເຊີໄພກັນທຸກຄົນ. ນີ້ເລີຍ ລົດທີ່ສົ່ງມອບກໍຄືແອດໂຕ້ 2 ສາກໜຶ່ງຄັ້ງນັ້ນແລ່ນໄດ້ 401 ກິໂລ ແລະ ເປັນລົດໄຟຟ້າທີ່ປະຢັດສຸດໆເລີຍ ຂັບຂີ່ພາຍໃນເມືອງສະດວກສຸດ. ເຫັນຜູ້ໂຊກດີແລ້ວທຸກຄົນ ນີ້ເລີຍ. ໂອ້ຍ ລາວຄືຊິຕື່ນເຕັ້ນແຮງເນາະທຸກຄົນ. ຄົນທີ່ວ່າໄດ້ລາງວັນນະ ໄດ້ຍິນມື້ກີ້ວ່າເປັນຄົນໄທຊຽງຂວາງ ໜ້າຈະແມ່ນຊົນເຜົ່າມົ້ງອີກແລ້ວ. ຄັນແລກ ຄັນທຳອິດຂອງ BYD ຂອງພວກເຮົາກໍຄືເປັນຄົນຊົນເຜົ່າມົ້ງ. ເຮັ່ງຂະໜາດເລີຍ. ຕອນນີ້ຄົນຫຼາຍຕື່ນເຕັ້ນ. ຄັນທີ 3 ເປັນກ່ອງສີມ່ວງທຸກຄົນ. ຄັນແລກກັບຄັນທີ 2 ແມ່ນສີບົວກັບສີດຳ. ສາມ ສອງ ໜຶ່ງ ເຢ້! ນີ້ເດີ ນີ້ມັນຈະເຢັນ. ລອງປິດປະຕູເລີຍ. ຜູ້ນີ້ກໍຄືໂສມໜ້າຜູ້ໂຊກດີຄົນທີ 3 ທີ່ວ່າໄດ້ລົດແອດໂຕ້ 2 ຄັນນີ້ໄປເນາະ. ໂດຍ ຢາກຈະຖາມອ້າຍວ່າ ອ້າຍຊື້ເຄື່ອງຈາກອ້າຍວິນຫັ້ນນະໝົດເທົ່າໃດ? ຊື້ໄປ ເອັດຕິດສີ່ລາຍການ. ສີ່ລາຍການ. ໂດຍ ຊື້ໄປປະມານ 2,499,000. ໂອ້ ແລ້ວຄວາມຮູ້ສຶກໃນຕອນນັ້ນທີ່ວ່າອອກມານີ້ແມ່ນ ໂອ້ຍ ແມ່ນເຮົາໄດ້ລົດຊີ້ນະ ເປັນຄວາມຮູ້ສຶກຈັ່ງໃດ? ຮູ້ສຶກແບບຕື່ນເຕັ້ນ ແລ້ວຄືແບບເຮົາຍັງຄິດວ່າເຮົາຝັນຢູ່ວ່າຊີ້ນະ. ຄືວ່າບໍ່ຄິດບໍ່ຝັນວ່າເຮົາຊິຄູ່ໄດ້ຊີ້ນະ. ແບບມັນອຶ້ງເນາະ. ແມ່ນ ເພາະວ່າມັນຄົນຫຼາຍເປັນໝື່ນເປັນແສນຄົນເນາະ. ແມ່ນໆ ແຕ່ເຮົາກໍເປັນຜູ້ໜຶ່ງທີ່ໂຊກດີໄດ້ ເຮົາກໍອຶ້ງ ແລ້ວກໍຕົກໃຈນຳແດ່ ແລ້ວກໍດີໃຈນຳແດ່. ອໍ ດີໃຈນຳເດີ. ໂດຍ ກໍຄືແບບ 2 ລ້ານ ໄດ້ເປັນຜູ້ໂຊກດີ ໄດ້ລົດແອດໂຕ້ 2 ຄັນນີ້ ລາຄາ 400 ປາຍລ້ານໄປທຸກຄົນ. ໂດຍ ຖືວ່າໂຊກດີແຮງ ມອບໂຊກຕໍ່ໃຫ້ເຮົາເດີ. ໂດຍ ດຽວເຮົາຊິໄປເປັນຜູ້ໂຊກດີໄດ້ລົດຄັນນີ້ໄປ. ໂດຍ ໂດຍ ຂອບໃຈຫຼາຍໆເດີ. ຂອບໃຈຄືກັນເດີ. ໂດຍ ຂອບໃຈ. ຂອບໃຈທີມງານ BYD ຫຼາຍເດີ. ໂດຍ ຂອບໃຈ.